ນ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໂອ້ລົມ ແລະ ມີຄຳເຫັນໃນກອງປະຊຸມວຽກງານກະສິກຳ ແລະ ສິ່ງແວດລ້ອມປະຈຳປີ 2025 ແລະ ທິດທາງແຜນການໃນປີ 2026. ກອງປະຊຸມໄດ້ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາກະສິກຳ ແລະ ສິ່ງແວດລ້ອມ ໄລຍະ 5 ປີ 2021 ເຖິງ 2025 ແລະ ສະຫຼຸບປີ 2025 ພ້ອມທັງກຳນົດທິດທາງແຜນການ 5 ປີຕໍ່ໜ້າ 2026 ເຖິງ 2030 ແລະ ແຜນການປີ 2026. ກອງປະຊຸມໄດ້ສະຫຼຸບຕີລາຄາການຈັດຕັ້ງປະຕິບັດວາລະແຫ່ງຊາດ ກ່ຽວກັບການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດ, ການເງິນ ແລະ ການຈັດຕັ້ງປະຕິບັດໜ້າວຽກຂອງຄະນະສະເພາະກິດ 19/ກມສພ ທີ່ຕິດພັນກັບຂະແໜງກະສິກຳ ແລະ ສິ່ງແວດລ້ອມ, ໂດຍສະເພາະແມ່ນສຸມໃສ່ການສົ່ງເສີມການຜະລິດພາຍໃນເພື່ອຫຼຸດຜ່ອນການນຳເຂົ້າ ແລະ ການຜະລິດເປັນສິນຄ້າເພື່ອສົ່ງອອກໃຫ້ຫຼາຍຂຶ້ນ. ພ້ອມນັ້ນ, ກອງປະຊຸມໄດ້ຮັບຟັງການປະກອບຄຳຄິດເຫັນຂອງກະຊວງທີ່ກ່ຽວຂ້ອງທີ່ຕິດພັນ ແລະ ສະໜັບສະໜູນວຽກງານຂອງບັນດາຂະແໜງການ ແລະ ໜ້າວຽກຈຸດສຸມ ເພື່ອແກ້ໄຂບັນຫາຕ່າງໆ ທີ່ຍັງເປັນຂໍ້ຄົງຄ້າງ, ເປັນສິ່ງອຸດຕັນໃນການພັດທະນາວຽກງານກະສິກຳ ແລະ ສິ່ງແວດລ້ອມ, ໂດຍສະເພາະການປະກອບຄຳຄິດເຫັນກ່ຽວກັບການຜະລິດສະບຽງອາຫານ, ການຜະລິດພືດ, ການລ້ຽງສັດ, ການຜະລິດເປັນສິນຄ້າພາຍໃນເພື່ອດຸ່ນດ່ຽງການບໍລິໂພກ ແລະ ການຜະລິດເປັນສິນຄ້າສົ່ງອອກ, ການກຳນົດບຸລິມະສິດເພື່ອການຜະລິດເປັນສິນຄ້າ, ການສ້າງຕັ້ງກຸ່ມ ແລະ ສະຫະກອນ, ການເຂົ້າເຖິງແຫຼ່ງທຶນ, ສະຖາບັນການເງິນ ເພື່ອສະໜັບສະໜູນການຜະລິດ, ການສະໜອງນ້ຳ, ການກໍ່ສ້າງ, ປັບປຸງຊົນລະປະທານ ເພື່ອສະໜອງໃຫ້ແກ່ການຜະລິດ, ການຂຶ້ນທະບຽນອອກໃບຕາດິນ, ການຮັບຮອງການກຳນົດເຂດທີ່ດິນຈາກສະພາແຂວງ, ການຄຸ້ມຄອງປ່າໄມ້, ການກຳນົດຄືນເຂດດິນສາມປະເພດປ່າ, ການຮັບຮູ້ສິດນຳໃຊ້ທີ່ດິນ, ການປ້ອງກັນໄຟໄໝ້ລາມປ່າ, ການປົກປັກຮັກສາສິ່ງແວດລ້ອມ, ການປະເມີນຜົນກະທົບດ້ານສິ່ງແວດລ້ອມຂອງໂຄງການຕ່າງໆ, ການລະເມີດກົດໝາຍ ແລະ ການກະທຳຜິດຕໍ່ກັບຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ການຈັດຕັ້ງປະຕິບັດຕໍ່ຜູ້ລະເມີດໃຫ້ໄປຕາມຂະບວນການຍຸຕິທຳ ແລະ ຫຼີກລ່ຽງການແກ້ໄຂແບບບໍລິຫານ, ການຍົກລະດັບວຽກງານພັດທະນາຊົນນະບົດ. ໃນກອງປະຊຸມ, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂອ້ລົມ ແລະ ມີຄຳເຫັນ ພ້ອມທັງເນັ້ນໜັກບາງບັນຫາ ເພື່ອຝາກໃຫ້ພາກສ່ວນທີ່ກ່ຽວຂ້ອງນຳໄປຈັດຕັ້ງປະຕິບັດ ເປັນຕົ້ນ ຄາດໝາຍໃໝ່ຂອງໂຄງການການເມືອງຮອດປີ 2055 ເມື່ອພັກປະຊາຊົນປະຕິວັດລາວມີອາຍຸຄົບຮອບ 100 ປີ ແມ່ນໃຫ້ປະເທດລາວກາຍເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງສູ່ຊົນຕົ້ນຕໍ ຮອດປີ 2035 ສູ້ຊົນເຮັດໃຫ້ລວມຍອດຜະລິດຕະພັນພາຍໃນ GDP ໄລຍະ 5 ປີ ຂະຫຍາຍຕົວສະເລ່ຍ 6 ສ່ວນຮ້ອຍຂຶ້ນໄປ, ໄລຍະ 2026 ເຖິງ 2030 ໃຫ້ສຸມໃສ່ປະຕິບັດຕາມເຈັດທິດທາງລວມຄື ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ເປັນຮູບປະທຳຫຼາຍຂຶ້ນ, ສຸມໃສ່ກໍ່ສ້າງ ແລະ ພັດທະນາຊັບພະຍາກອນມະນຸດ, ຍົກສູງຄຸນນະພາບຊີວິດຂອງປະຊາຊົນໃຫ້ດີຂຶ້ນ, ພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ພັດທະນາເສດຖະກິດສັງຄົມ ແລະ ການປົກປັກຮັກສາສິ່ງແວດລ້ອມຢ່າງສົມສ່ວນ, ເຄື່ອນໄຫວວຽກງານການຕ່າງປະເທດຢ່າງເປັນເຈົ້າການ, ຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມຕາມທິດສ້າງລັດທີ່ປົກຄອງດ້ວຍກົດໝາຍ ແລະ ຮັບປະກັນສະຖຽນລະພາບການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນ ແລະ ປັບປຸງຮາກຖານການເມືອງໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນ ແລະ ຫົກເປົ້າໝາຍກັບການປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ເຖິງ 2030 ຄື ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທຸກທ່າແຮງທີ່ບົ່ມຊ້ອນ, ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ຮັບຮູ້ເຕັກໂນໂລຊີທີ່ທັນສະໄໝ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງ, ພັດທະນາການເຊື່ອມໂຍງ, ເຊື່ອມຈອດກັບພາກພື້ນ ແລະ ສາກົນຢ່າງກວ້າງຂວາງ ແລະ ມີປະສິດທິຜົນ, ພັດທະນາການຄຸ້ມຄອງ ແລະ ບໍລິຫານລັດໃຫ້ມີປະສິດທິພາບ, ການເມືອງມີສະຖຽນລະພາບ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ຍຸຕິທຳ ແລະ ສີວິໄລ.